ກາບທັກທາຍສະບາຍດີເພື່ອນໆ ໝົດທຸກຜູ້ທຸກຄົນ ທຸກໝ່ອງທຸກບ່ອນ ທຸກຊ່ອງທຸກມຸມ ແລະ ສະຫວັດດີທັງຝັ່ງລາວ ແລະ ກະຝັ່ງໄທເນາະເຈົ້າ. ມື້ນີ້ກະຊິພາພີ່ພານ້ອງເຂົ້າໄປໜ້າງານພະທາດຫິນຮ້າງເນາະ. ຕອນນີ້ກຳລັງຮອດທາງແວ່ແລ້ວເນາະເຈົ້າ, ທາງແວ່ເຂົ້າພະທາດຫິນຮ້າງ ກະຄືພະທາດເຈດີ ພະທາດຫິນຮ້າງເນາະເຈົ້າ. ກະມີເຈົ້າໜ້າທີ່ເພິ່ນຮັກສາຄວາມປອດໄພ ແລ້ວກະເບິ່ງຕົວເລກຕົວປາວ່າ ບ້ານເຮົາມື້ນີ້ມີຜູ້ຄົນ ມີລົດລາງເຂົ້າມາທ່ຽວມາຊົມງານເນາະເຈົ້າ ຫຼາຍສ່ຳໃດວ່າຊັ້ນ. ກະເດີນທາງກະໃກ້ຈະຮອດແລ້ວເຈົ້າ, ການພາພີ່ພານ້ອງຊົມວິວບັນຍາກາດແບບສົດໆເນາະເຈົ້າ. ອັນນີ້ກະມີປ່າອະນຸລັກ ປ່າສະຫງວນນຳເນາະເຈົ້າ, ເພາະວ່າບ້ານເຮົາກະຮັກສາຄວາມຊຸ່ມຊື່ນ ຄວາມອຸດົມສົມບູນ ອະນຸລັກຕົ້ນໄມ້ໃບຫຍ້າເນາະເຈົ້າ. ທຳມະຊາດແຕ່ທາງກວ້າງຂວາງແລ້ວພີ່ນ້ອງ, ທາງປີນີ້ກະເພິ່ນກຳລັງພັດທະນາເປັນສອງເລນຄືເກົ່າເນາະເຈົ້າ. ເລນໜຶ່ງກະຄືທາງແດງເນາະເຈົ້າ, ເລນທີສອງນີ້ກະວ່າທາງດຳເນາະ, ເຂົ້າໄປໃນໜ້າງານ ໃກ້ໜ້າງານກະຄືສອງເລນ ທາງເລນເບຕົງເນາະເຈົ້າ, ທາງເບຕົງເສີມເຫຼັກເນາະເຈົ້າ. ໃກ້ຈະຮອດໜ້າງານກະຊິປະມານຢູ່ຫວ່າງຫຼາຍແມັດເຕີບເນາະເຈົ້າ, ແຕ່ເຮົາກະຄາດກະບໍ່ໄດ້ ຍັງນຳພາພີ່ພານ້ອງເຂົ້າໄປເລື້ອຍໆເນາະເຈົ້າ, ເຂົ້າໄປໜ້າງານເລື້ອຍໆເນາະເຈົ້າ. ອໍ ຢູ່ພຸ້ນລົດກະໜ້າຊິແອອັດຫຼາຍແລ້ວເນາະເຈົ້າ. ເຮົາກະຊິແວ່ເປັນບ່ອນທີສອງທີສາມແລ້ວ ຢູ່ນອກໆແດ່ເນາະເຈົ້າເນາະ. ຮອດແລ້ວ ຮອດແລ້ວ ຮອດແລ້ວເນາະເຈົ້າ, ຮອດແລ້ວ ຄ່ອຍເຂົ້າໄປໜ້າງານກະຫຼາຍແລ້ວເນາະເຈົ້າ, ຜູ້ຄົນຈອດລົດເນາະເຈົ້າ. ເຮົາກະຊິເຂົ້າໄປມ້ຽນລົດໄວ້ໝ່ອງນີ້ເນາະເຈົ້າ, ກະຍັງກວ້າງຍັງຂວາງຢູ່ດອກ ໝ່ອງນີ້ກະເນາະເຈົ້າ. ນີ້ ໝ່ອງຈອດລົດກະຍັງກວ້າງຢູ່ເຈົ້າ, ມັນເປັນມື້ 13 ຄ່ຳ ກະມື້ຄືນນີ້ກະກຽມງານວ່າຊັ້ນ. ນີ້ກະກຽມງານ ກຽມບຸນເນາະເຈົ້າ, ແຕ່ກະມື້ໂຮມເນາະເຈົ້າ ຫຼືວ່າມື້ເອົາບຸນຂອງພະທາດຫິນຮ້າງ, ມື້ທຳບຸນຂອງພະທາດຫິນຮ້າງ ກະຄືມື້ 15 ຄ່ຳພຸ້ນລະເຈົ້າ. ນີ້ກະມື້ 13 ຄ່ຳ ກະຜູ້ຄົນກະຫຼວງຫຼາຍໄປມາ, ເຫັນເຮົາກະໄດ້ມາຈອດລົດທີ່ສະຖານທີ່ແຫ່ງໄກໆນີ້ແຫຼະເນາະເຈົ້າ, ແຫ່ງໝ່ອງຈອດ ໝ່ອງທີສາມຂອງສາຍສະຫວັນເຊໂນພຸ້ນແຫຼະເນາະເຈົ້າ. ແລະກະສາຍໜຶ່ງກະມີທາງນັ້ນກະເນາະເຈົ້າ, ຜູ້ທີ່ເຂົ້າມາທາງສະຫວັນກະຄືເຂົ້າມາເສັ້ນນັ້ນ ກະພາກຂ້າງນັ້ນເນາະເຈົ້າ. ກໍຫຼາຍຈິງໆ ນີ້ກະເຮົາກະຈອດລົດເປັນທີ່ຮຽບຮ້ອຍ ກະຍ່າງເຂົ້າໄປໃນໜ້າງານກະ ເອົາ ຊິພາພີ່ພານ້ອງຍ່າງເຂົ້າໜ້າງານເລີຍເນາະເຈົ້າເນາະ. ຜູ້ຄົນຍ່າງອອກຍ່າງເຂົ້າຫຼາຍເນາະເຈົ້າ. ນີ້ ລູກນ້ອຍເພິ່ນກະມາເນາະເຈົ້າ, ເພາະວ່າເປັນເວລາ 4 ໂມງແລງແລ້ວເນາະເຈົ້າ, 4 ໂມງ 4 ໂມງກວ່າໆ ຕອນແລງໆເນາະເຈົ້າ. ເຮົາກະຊິພາລູກສາວນ້ອຍເຂົ້າໄປເຄົາລົບກາບໄຫວ້ກ່ອນເນາະເຈົ້າ, ກ່ອນຈະຫາເລາະເຄື່ອງຕິດໄມ້ຕິດມືເນາະເຈົ້າ, ມາກັບພັນລະຍາເນາະເຈົ້າ. ນີ້ ມານີ້ບອກວ່າໄດ້ແລ້ວນີ້ ໄດ້ຊ່ອດອກໄມ້ອັນສວຍງາມແລ້ວເນາະເຈົ້າ, ກຽມມາຮຽບຮ້ອຍວ່າກັບແມ່ເຖົ້າກະໄດ້ ໄປຍ່າງເຂົ້າໄປໜ້າງານ ກະຊິຊົມເບິ່ງສິນຄ້າໄປພ້ອມໆ, ແຕ່ກະເຮົາຍັງບໍ່ທັນໄດ້ວ່າຊິຊື້ຫຍັງດອກເຈົ້າ. ຊິພາພີ່ພານ້ອງເຂົ້າເຄົາລົບກາບໄຫວ້ໃຫ້ສຳເລັດ ຈັ່ງຄ່ອຍອອກມາຫາເລາະຊື້ນຳພີ່ນຳນ້ອງເນາະເຈົ້າ, ວ່າຂອງສົດທີ່ວ່າເພິ່ນມາວາງຂາຍກະມີຫຼ ຫຼາຍສິ່ງຫຼາຍຢ່າງເນາະເຈົ້າ. ມາເຖິງອັນນ່າ ປີ້ງໄກ່ແຊບເຊໂນກໍມາວາງສະແດງຄືກັນເນາະ ວາງຂາຍວ່າຊັ້ນ ເພື່ອພີ່ເພື່ອນ້ອງແບບເຮົານີ້ແຫຼະເນາະເຈົ້າ ທີ່ມາແລ້ວກໍຄິດຢາກກະຊື້ຢູ່ພີ້ເລີຍກໍໄດ້ເນາະເຈົ້າ. ຜົນລະໝາກລາກໄມ້ຂອງສົດໆ ກະເລືອກຊື້ເລືອກຫາກໍໄດ້ເນາະເຈົ້າ ແຕ່ເຮົາກໍບໍ່ທັນໄດ້ຊື້ດອກ ຈະຍ່າງເຂົ້າໄປໃຫ້ຮອດໜ້າງານກ່ອນເນາະເຈົ້າ. ໜ້າງານບຸນພະທາດອີ່ຫຍັງ ກໍຄືໄປເຄົາລົບກາບໄຫວ້ ໄປບູຊົມບູຊາອັນສິ່ງສັກສິດວ່າຊັ້ນ. ຍ່າງເຂົ້າໄປເລື້ອຍໆ ກໍເບິ່ງໄປນຳເນາະເຈົ້າ ບໍ່ຟ້າວບໍ່ລີບ ຖ້າຟ້າວກໍບໍ່ໄດ້ດອກວ່າຊັ້ນ. ເຂົ້າໄປໜ້າງານກໍເພິ່ນແຮ່ງຜູ້ຄົນຫຼວງຫຼາຍ ກໍຄ່ອຍພາກັນເຂົ້າເນາະເຈົ້າ ສ້າງງານທຳບຸນໄປຄ່ອຍໆ ກໍຮອດວ່າຊັ້ນ ວ່າຊັ້ນ. ນີ້ ເລີ່ມຈະຄ່ຳແລ້ວວ່າຊັ້ນ ເຄື່ອງກິນຂອງໃຊ້ກໍມີນະເຈົ້າ ແລະກໍມີເຖິງຜູ້ຄົນໃກ້ໜ້າງານແລ້ວເດ້ ວ່າຊັ້ນນະເຈົ້າ ໃກ້ໜ້າງານແລ້ວເດ້. ຍ່າງມານີ້ກໍໄດ້ນະເຈົ້າເດ້ ໃກ້ໜ້າງານກໍຄືຊິມີຜູ້ຄົນເຂົ້າອອກຫຼາຍ ແລະກະແອອັດແນ່ ໂດຍພາກັນເບິ່ງ ພາກັນຊົມ ອັນນີ້ ນ້ອງອ້ອງບໍ່ນໍ? ອໍ ການວາງສະແດງ ເພື່ອອັນເທິງເຊຍໜ້າພະທາດທີ່ງາມເນາະເຈົ້າ ຄືຈັນດາລາ ແລ້ວກໍນ້ອງອ້ອງ ນ້ອງເອື້ອງເນາະ ທີ່ເພິ່ນເປັນຄົນດັງຢູ່ທາງບ້ານຟ້າພຸ້ນເນາະເຈົ້າ. ເພື່ອນໆ ຄືຊິເຄີຍຮູ້ກັນດີເນາະເຈົ້າ ຈັນດາລາ ຄົນດັງຂອງພໍ່ຄ້າຫຼໍ່ເພິ່ນນີ້ເນາະເຈົ້າ ເພິ່ນວາງສະແດງສິນຄ້າເນາະເຈົ້າ ກໍມາລົດແລກແຈກແຖມເນາະເຈົ້າ. ຢາກໄດ້ອັນໃດກໍພາກັນຊື້ໄດ້ນະເຈົ້າ. ໃກ້ຈະຮອດໜ້າງານກໍມີດອກໄມ້ໃຫ້ບູຊົມບູຊາເນາະເຈົ້າ. ຖ້າເຮົາບໍ່ໄດ້ກຽມມາແຕ່ບ້ານແຕ່ເຮືອນ ກໍຊິບູຊາເອົາຢູ່ນີ້ກໍໄດ້ເນາະ ດອກໄມ້ ຫຼືວ່າທູບທຽນເນາະເຈົ້າ ເປັນສັກກາລະບູຊາ. ເຮົາກໍຍ່າງເຂົ້າມາໃນວົງວັດພະທາດອິງຮັງເປັນທີ່ລຽບຮ້ອຍເນາະເຈົ້າ. ຈະປະມານນີ້ເນາະເຈົ້າ. ຕອນຊິແລງໆ ກໍຊິປະມານນີ້ເນາະເຈົ້າ. ຖືກ ນີ້ ຄຸນພັນລະຍາກໍພາເຂົ້າໄປວຽນທຽນ ບາດນີ້ນະເຈົ້າ ວຽນທຽນ ວຽນທຽນໃນວົງວັດພະທາດອິງຮັງ. ວັດພະທາດອິງຮັງກໍເປັນປະເພນີທ້ອງຖິ່ນໜຶ່ງທີ່ເກົ່າແກ່ເນາະເຈົ້າ ແລະກໍຍືນຍົງຄົງປະຕົວ ຄົງປະພັນ ຄົງປະພັນໃຫ້ຊາວພຸດເຄົາລົບກາບໄຫວ້ເນາະເຈົ້າ. ແຕ່ຊາວຕ່າງຊາດເພິ່ນກໍມາຫຼວງຫຼາຍພາຍມາກເນາະເຈົ້າ. ເພິ່ນກໍມາຈັບພາບອັນສວຍສົດງົດງາມ ອັນຮັກສາມູນເຊື້ອອັນເກົ່າແກ່ເນາະເຈົ້າ. ເກົ່າແກ່ແລະກະດີພ້ອມເດ້ເນາະເຈົ້າ ເພາະວ່າເພິ່ນບໍ່ໄດ້ຕໍ່ເຕີມຫຍັງທັງນັ້ນ ຖືວ່າມີອັນ